ຕໍ່ໄປ ລາຍໄດ້ຂອງວັດເນາະ ແລະ ພະສົງ ຄວນເກັບພາສີອາກອນເນາະ ແລະ ໄລ່ເຂົ້າໃນກະຕາສິນຄ້າ ແລະ ການບໍລິການຂອງ GDP ນະ. ຖ້າວ່າຕ້ອງການຍົກເວັ້ນອາກອນເນາະ ກໍໄລ່ເປັນກໍລະນີພິເສດນະ, ແຕ່ວ່າວັດນີ້ຕ້ອງໄດ້ ຄວນເນາະ ຈັດຕັ້ງລະບົບອາກອນມູນຄ່າເພີ່ມເນາະ. ທຸກຄົນທີ່ໄປບໍລິຈາກຢູ່ວັດເນາະ ຕ້ອງຈ່າຍຜ່ານລະບົບອາກອນມູນຄ່າເພີ່ມ. ຖ້າອາກອນມູນຄ່າເພີ່ມເປັນ 0 ເປີເຊັນເນາະ ກໍບໍ່ໄດ້ຈ່າຍອາກອນ, ແຕ່ວ່າຕ້ອງກະຈ່າງແຈ້ງເນາະ. ຖ້າວ່າວັດເນາະ ມີການໂກງກັນຫຼາຍເນາະ ກໍຈະເຮັດໃຫ້ຂາດຈັນຍາບັນ, ຂາດຄຸນສົມບັດເນາະ, ຂາດສິນທຳເນາະ, ກໍຄືເຮົາເຫັນຫຼາຍປະເທດເນາະ. ຍົກຕົວຢ່າງຄືວັດຊາວລິນປະເທດຈີນເນາະ ພະອາຈານມີເມຍຫຼາຍຄົນ ເຫັນບໍ່? ຫຼືວ່າກໍລະນີຢູ່ໄທເນາະ ພະອາຈານກໍມີເມຍນ້ອຍຫຼາຍຄົນ ເຫັນບໍ່? ອັນນີ້ຕົວບັນຫາເນາະ. ປະເທດຊາດຕ້ອງຄວບຄຸມດ້ວຍກົດໝາຍ, ບໍ່ແມ່ນຄວບຄຸມດ້ວຍຄວາມເຊື່ອເນາະ. ເພາະວ່າການຄວບຄຸມດ້ວຍຄວາມເຊື່ອ ຖ້າວ່າຂາດຄວາມໜ້າເຊື່ອຖືເນາະ, ຂາດສິນທຳເມື່ອໃດນະ, ຂາດຄວາມໄວ້ເນື້ອເຊື່ອໃຈຈາກປະຊາຊົນເມື່ອໃດ, ຈະມີພະລັງຫັກລ້າງມະຫາສານ.